ສະບາຍດີ ສະຫວັດດີຄັບຜົມ. Hello everyone. Right now about 9:30 PM or evening time. I sit down here in my house in Houston, Texas, United States of America, where I live for over 40 years. Just about to talking something about a question for the FC sent to me about Laos country. Yeah. But I apologize, I will talk in Laos language only. Yeah. I just let you guys know. ກະສະບາຍດີພີ່ນ້ອງເນາະ, ກະສະຫວັດດີຄັບຜົມອີກຄັ້ງ. ກະເວລານີ້ກະເປັນເວລາ 9 ໂມງ 30 ນາທີ. ກະຢູ່ໃນເຮືອນຂ້າພະເຈົ້າເອງ, ກະຢູ່ໃນເມືອງຮິວສຕັນ ລັດເທັກຊັສ ປະເທດສະຫະລັດອາເມລິກາ ທີ່ເປັນເຮືອນ ບ້ານ ຫຼື ເມືອງ ຫຼື ລັດ ຫຼື ປະເທດທີ່ຂ້າພະເຈົ້າອາໄສຢູ່ມາໄດ້ 40 ກວ່າປີ. ກະກັບມາລາວໄດ້ 33 34 ມື້ແລ້ວເນາະ, ກັບມາແຕ່ລາວ ຂໍໂທດ ກະໄດ້ 30 ກວ່າມື້ແລ້ວ, ກະກຳລັງຮຽນເວລາ. ດຽວນີ້ກະໄຄໆແດ່ແລ້ວ ເພາະວ່າຂ້າພະເຈົ້າກະຊອກວິທີ ຕື່ນເຊົ້າມາກະດື່ມກາເຟເນາະ, ທັງໆທີ່ວ່າຂ້າພະເຈົ້າເຊົາກາເຟນີ້ໄປຫຼາຍປີແລ້ວ, ແຕ່ຊຸມື້ນີ້ກະດື່ມກະໄດ້ ບໍ່ດື່ມກະໄດ້, ກະບໍ່ແມ່ນວ່າຕິດດອກ. ກະເລີຍຕັດສິນໃຈມາຮັບປະທານກາເຟໄດ້ສອງສາມມື້ເນາະ, ແລ້ວກະອອກໄປອອກກຳລັງກາຍແດ່ຕອນເຊົ້າ ເພື່ອບໍ່ໃຫ້ງ່ວງນອນ. ນີ້ກະທຳໄດ້ມື້ສອງມື້ແລ້ວ. ຕື່ນເຊົ້າມາກະຊິດື່ມກາເຟແຕ່ເຊົ້າ ແລ້ວກະໄປອອກກຳລັງກາຍ ແລ້ວເຮັດວຽກບ້ານອ້ອມເຮືອນ ກະແລ້ວໄປ. ແລ້ວຄ່ຳມາກະກິນເຂົ້າກິນນ້ຳ ແລ້ວກະຮັບປະທານອາຫານ ແລ້ວກະດື່ມເຫຼົ້າໜ້ອຍໜຶ່ງ ກະເຫຼົ້າວາຍນີ້ລະ. ກະສອງມື້ມານີ້ກະຫຼັບດີ, ກະປະມານ 10 ໂມງ ຫຼື 10 ໂມງປາຍກະງ່ວງນອນລະ. ຕື່ນມາກະໝ່ອງ 4 5 ໂມງເຊົ້າແລ້ວ ກະຖືວ່າໂອເຄຢູ່ເນາະ. ກະຊິໄຄໆໄປແດ່ ເພາະວ່າກະຮຽນເອົາຕົວເອງນີ້ລະ. ທຸກສິ່ງທຸກຢ່າງເຮົາຕ້ອງຮຽນເອົາເອງ ເຮົາເອງເນາະ ພີ່ນ້ອງເນາະ. ກະປະມານນີ້. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງ ມີ FC ຜູ້ໜຶ່ງຖາມຂ້າພະເຈົ້າມາເນາະ ທີ່ວ່າຂ້າພະເຈົ້າໄປຢ້ຽມຢາມບ້ານແຕ່ລະເທື່ອ ແລ້ວເຂົາເຈົ້າເຫັນຄລິບທີ່ວ່າຂ້າພະເຈົ້າໄປຖ່າຍທຳຢູ່ປະເທດລາວ ແລ້ວເຂົາເຈົ້າກໍຕິດຕາມມາຕະຫຼອດ. ເພາະວ່າໄລຍະຫຼັງນີ້ ຂ້າພະເຈົ້າໄປຢູ່ດົນເນາະ, ຫຼັງຈາກໂຄວິດແລ້ວ 2022 ກະບອກພີ່ນ້ອງຮູ້ເນາະ, 2022 ເດືອນ 9 ຂ້າພະເຈົ້າກະໄປລາວ ຫຼັງຈາກປະເທດຊາດເປີດແລ້ວເນາະ, ກະໄປ. ໄລຍະນັ້ນກະຍັງໃຊ້ແມສໃຊ້ຫຍັງຢູ່ເນາະ, ຂີ່ຍົນຂີ່ຫຍັງ ຂີ່ເຄື່ອງບິນກະຍັງໃຊ້ແມສກັນຢູ່. ກະຍັງມີນ້ຳຢາລ້າງໝອກລ້າງມື ສະໄໝປີ 2022 ເດືອນ 9 ເນາະ, ກະຍັງໃຊ້ຜ້າປິດປາກຢູ່ ເດີນທາງກະໄດ້. ກະລຳບາກເດ້ພີ່ນ້ອງ, ຢູ່ໃນຍົນນີ້ປິດປາກເບິດ ໝົດ. ແຕ່ລະຄົນປິດປາກໝົດແລ້ວ ຫັນໃຈກໍຍາກ. ກະເວົ້າພື້ນມາ ແລ້ວຂ້າພະເຈົ້າໄປຢູ່ປີ 2022 ຮອດ 2023 ກໍ 9 ເດືອນເນາະ ກະຈົນກັບມາຄືນປະເທດສະຫະລັດອາເມລິກາ ປີ 2023 ເດືອນ 5 ເດືອນ 6 ນີ້ລະ ແລ້ວກໍໄປເລາະຫຼິ້ນບຸນປີໃໝ່ ຈົນກະທັ່ງປີ 2024 ກໍປີກາຍນີ້ເນາະ ເດືອນ 9 ກໍໄດ້ໄປຢ້ຽມຢາມລາວອີກ ແລ້ວກໍຫາກໍກັບມາແຕ່ລາວຫວ່າງປີ 2025 ທ້າຍເດືອນ 2 ຫຼັງຈາກໄປຫຼິ້ນມາເລເຊຍມາແລ້ວເນາະ ກໍຢູ່ປະມານ 5 ເດືອນປາຍ ກໍຊຸມື້ນີ້ກໍຮຽນເວລາໄດ້ສົມຄວນແລ້ວ ກໍຄືເວົ້າລະ ຕື່ນມາກໍດື່ມກາເຟ ໄປອອກແຮງງານ ຫຼືໄປອອກກຳລັງກາຍ ຄ່ຳມາແລ້ວກໍມາຮັບປະທານອາຫານ ກໍດື່ມເຫຼົ້າໜ້ອຍໜຶ່ງ ກໍປະມານ 10 ໂມງປາຍກໍງ່ວງນອນລະ ກໍຂຶ້ນນຳຕົວເຮົາເອງ ຄືເວົ້າລະ ທຸກສິ່ງທຸກຢ່າງຂຶ້ນນຳຕົວເອງ ເຮົາຕ້ອງຮຽນຮູ້ເອົາເນາະ ເພາະວ່າໃຜເຮັດແທນເຮົາບໍ່ໄດ້ຈັກຢ່າງ. ທ່ານເຈັບເປັນມານີ້ກໍ ຄົນກໍແບ່ງປັນໄປບໍ່ໄດ້ດອກ ເຖິງວ່າຊິຮັກກັນປານໃດເນາະ ຫຼືວ່າອີກອັນໜຶ່ງ ຄົນເຮົາກໍຮັບປະທານອາຫານແທນກັນບໍ່ໄດ້ດອກເນາະ ໃຫ້ຄິດເອົາຈັ່ງຊັ້ນລະພີ່ນ້ອງ. ອັນນີ້ບໍ່ແມ່ນສັ່ງສອນຜູ້ໃດເດີ ກໍຕາມແນວຄິດເນາະ. ກໍຄືເວົ້າລະ ຂ້າພະເຈົ້າໄປຢູ່ປະເທດລາວຕໍ່ເນື່ອງກັນແຕ່ 2022 2023 2024 2025 ແລ້ວກໍມີຄລິບຫຼາຍໆຄລິບທີ່ໄປຖ່າຍທຳຢູ່ປະເທດລາວ. ປີ 2023 ນີ້ 2022 2023 ນີ້ກໍແມ່ນວ່າທ່ຽວທົ່ວປະເທດລາວທຸກໆແຂວງເນາະ. ແລ້ວປີ 2024 ນີ້ກໍບໍ່ໄດ້ອອກໄປແຂວງນອກປານໃດ ກໍຢູ່ໃນແຕ່ຕົວເມືອງວຽງຈັນ. ກໍຕິດຕາມການສ້າງສາຕ່າງໆໃນປະເທດລາວ ຫຼືວ່າໃນວຽງຈັນ ບໍ່ວ່າຊິເປັນການກໍ່ສ້າງອາຄານຕ່າງໆ ໂຄງການຕ່າງໆ ຂ້າພະເຈົ້າກໍມາຖ່າຍທຳໃຫ້ພີ່ນ້ອງຊາວລາວທີ່ຢູ່ຕ່າງປະເທດໄດ້ເຫັນ. ກໍມີຫຼາຍໆຄອມເມັນເນາະ ຫຼາຍຄອມເມັນ ຖືວ່າຄອມເມັນແນວດີລະ. ບາງ FC ຢູ່ລາວນີ້ກໍຢາກໃຫ້ຂ້າພະເຈົ້າກັບໄປເມືອງລາວ ປະເທດລາວ ໄປເຮັດຄລິບຄືນວ່າຊັ້ນເດ້. ແລ້ວ FC ຢູ່ຕ່າງໆປະເທດເນາະ ປະເທດຝຣັ່ງ ແລະ ຫຼາຍໆປະເທດ ເຂົາເຈົ້າກໍຈະເຫັນຄລິບທີ່ວ່າຂ້າພະເຈົ້າໄປທຳການກໍ່ສ້າງອ້ອມແອ້ມວຽງຈັນຫັ້ນ ແຕ່ລະໂຄງການ ໂຄງການ ກໍຄົນກໍຕິດຕາມຫຼາຍ ເຂົ້າມາຊົມຫຼາຍເນາະ. ກໍສະນັ້ນລະ ຈັ່ງວ່າມີຄຳຖາມມາຈາກ FC ກໍຖາມຂ້າພະເຈົ້າມາວ່າ ຄຳຖາມມັນວ່າ ທ່ານຄິດວ່າຈັ່ງໃດ ທີ່ວ່າທ່ານທ່ອງທ່ຽວໄປຢາມບ້ານເກີດເມືອງນອນ ແລ້ວເຮັດຄລິບອອກມາ ຖ້າສົມທຽບໃສ່ຄືນຫຼັງ ຫຼືວ່າໄລຍະດຽວນີ້ ທ່ານຄິດວ່າເປັນຈັ່ງໃດ ເພິ່ນວ່າເນາະ ຄວາມຈະເລີນຮຸ່ງເຮືອງ ຫຼືວ່າຄວາມລ້າຫຼັງ ປຽບທຽບແລ້ວແມ່ນສະໄໝໃດດີກ່ອນ? ເພິ່ນຖາມມາຈັ່ງຊັ້ນເນາະ ແຕ່ວ່າ FC ຜູ້ນີ້ບໍ່ເຄີຍກັບໄປຢາມບ້ານເລີຍ ເກືອບຮອດ 50 ກວ່າປີແລ້ວເນາະ. ເພິ່ນກໍບອກມາຈັ່ງຊັ້ນ ບໍ່ເຄີຍເຂົ້າໄປຢາມບ້ານເກີດເມືອງນອນ ຄືປະເທດລາວເລີຍ. ອັນນີ້ຂ້າພະເຈົ້າໃນນາມສ່ວນໂຕເນາະ ໃນນາມສ່ວນໂຕ ຂ້າພະເຈົ້າຈະຂໍຕອບ FC ເລີຍເນາະ. ຄັນຊິເວົ້າໄປໃນອັນນ່າ ໃນຄລິບເນາະ ມັນຍາວ ມັນກໍຊິຂຽນຍາວໂພດ. ແຕ່ຊຸມື້ນີ້ຄອມເມັນກັບ ຄຸນຈິລະວັດເນາະ ເປັນຄົນສຸພັນບູລີ ເພິ່ນກໍຫາກໍບອກວ່າໄດ້ຍ້າຍມາຢູ່ປະທຸມທານີ ເພິ່ນກໍຄອມເມັນ ແລ້ວກໍແລກປ່ຽນແນວຄິດ ການສົນທະນາເນາະ ແລ້ວກໍໃຫ້ຄວາມຄິດຄວາມເຫັນກັນ ແຕ່ລະມື້ທີ່ວ່າຂ້າພະເຈົ້າອອກຄລິບໄປ ກໍຍາວເຕີບການສົນທະນາຂອງຂ້າພະເຈົ້າກັບຄຸນຈິລະວັດເນາະ FC ຈາກປະເທດໄທ. ອັນນີ້ຄືວ່າຂ້າພະເຈົ້າເວົ້າໄປລະ ຄັນຊິຕອບຄຳຖາມ FC ຜູ້ນີ້ ກ່ຽວກັບປະເທດຊາດບ້ານເມືອງ ແຕ່ສະໄໝກ່ອນກັບສະໄໝນີ້ ສະໄໝໃດຈະເລີນກ່ອນ ເພິ່ນຖາມມາຊັ້ນເນາະ. ຂ້າພະເຈົ້ານີ້ໃນນາມສ່ວນໂຕ ຄັນວ່າຜິດພາດປະການໃດນີ້ກໍຂໍອະໄພນຳຍາດພີ່ນ້ອງຄົນລາວເຮົາເດີ ຖ້າວ່າຂ້າພະເຈົ້າເວົ້າຜິດ. ຂ້າພະເຈົ້າຂໍເວົ້າເລີຍວ່າ ສະໄໝຊຸມື້ນີ້ຈະເລີນກ່ອນສະໄໝເກົ່າ. ເພາະວ່າດຽວນີ້ຂ້າພະເຈົ້າກໍອາຍຸ 68 ປີແລ້ວເນາະ ກໍເຖົ້າສົມຄວນ ກໍຢູ່ບ້ານເກີດເມືອງນອນແຕ່ສະໄໝເກົ່າ ກ່ອນ 1975 ຂ້າພະເຈົ້າກໍເກີດ 1956 ເນາະ ກ່ອນຊິຮອດ 1975 ກໍອາຍຸກໍ 19 ປີ 20 ປີແລ້ວ ກໍຮູ້ຈັກຄວາມແລ້ວເນາະ. ຖືກບໍ່ ຂ້ານ້ອຍເວົ້ານີ້ 1956 ເນາະ ຈົນຮອດ 1975 ເນາະ ກໍ 10 ກວ່າປີແລ້ວເນາະ. ແມ່ນລະ ໄດ້ 10 ກວ່າປີແລ້ວ ກໍເປັນບ່າວແລ້ວເນາະ ກໍຮູ້ແລ້ວລະວ່າອັນໃດເປັນອັນໃດ. ຢູ່ນຳລະບອບເກົ່າກໍ 10 ກວ່າປີເນາະ ຈົນຮອດ 75 ກໍໄລຍະນັ້ນຍັງຮຽນຢູ່ໂຮງຮຽນປາກສັກ ອາຍຸ 10 ປາຍປີເຂົ້າປາກສັກແລ້ວເນາະ ກໍເຂົ້າ ເຂົາເອີ້ນໂຮງຮຽນວິທະຍາໄລເຕັກນິກປາກສັກຊຸມື້ນີ້ລະ. ແຕ່ກີ້ເຂົາເຈົ້າກໍເອີ້ນວ່າວິທະຍາໄລຄືກັນ ແຕ່ວ່າເຮົາປະສົມທຽບລະໃສ່ປະເທດອາເມລິກາເນາະ ຫຼາຍໆຄົນກໍວ່າສ່ຳໄຮສະຄູຂອງອາເມລິກາ. ອັນນັ້ນກໍລະບົບບ້ານໃຜເມືອງມັນເນາະ ປຽບທຽບກໍບໍ່ໄດ້ລະ ໃສ່ອາເມລິກາວ່າເປັນລະດັບໄຮສະຄູຂອງອາເມລິກາ. ກໍເຊັ່ນດຽວເຂົາເຈົ້າມີການສຶກສາສູງກວ່າບ້ານເຮົາເນາະ ກໍບ້ານເຮົາກໍເອີ້ນນັ້ນນະ ໂຮງຮຽນລີເຊວຽງຈັນ ໂຮງຮຽນດົງໂດກ ຄັນວິທະຍາໄລກໍໄດ້ ໂຮງຮຽນວິທະຍາໄລປາກສັກ ກໍບ້ານເຮົາກໍເອີ້ນວິທະຍາໄລ ເຮົາຊິເອີ້ນນັ້ນນະໄຮສະຄູໄດ້ຈັ່ງໃດເນາະ ເພາະວ່າບ້ານເຮົາລະບົບນັ້ນ ປະມານນີ້. ເພາະວ່ານີ້ມີ FC ຜູ້ໜຶ່ງກໍເວົ້າມາລະ ສ່ຳວິທະຍາໄລອັນນ່າ ຢູ່ປະເທດລາວເຮົາກໍສ່ຳໄຮສະຄູຂອງປະເທດສະຫະລັດອາເມລິກາ ກໍແມ່ນ ຄັນປຽບທຽບລະຫວ່າງປະເທດເນາະ. ກໍປານນີ້ ປະມານນີ້. ເປັນຫຍັງຂ້າພະເຈົ້າຈຶ່ງວ່າ ປັດຈຸບັນນີ້ປະເທດຊາດລາວເຮົານີ້ຈະເລີນກວ່າ ເພາະວ່າຂ້າພະເຈົ້າເລີ່ມຕົ້ນໄປປະເທດລາວເຮົາແຕ່ປີ 2000 ເນາະ ກະບໍ່ໄດ້ຢູ່ດົນດອກ ກະພຽງແຕ່ 3 ທິດ ລາງເທື່ອກະເດືອນໜຶ່ງ. ໄປປີ 2000 ກະເມືອບວດ ເມືອບວດໃຫ້ພໍ່ໃຫ້ແມ່ເນາະ. ຫຼັງຈາກໜີຈາກບ້ານມາໄດ້ປະມານ 10 ກວ່າປີ ແລ້ວກະເມືອເຮັດບຸນຫາພໍ່ຫາແມ່ ກະເມືອບວດຕັ້ງ 6-7 ມື້ພຸ້ນລະ. ສາທຸ ບຸນຄ້ຳນຳຊູ. ເພາະວ່າຂ້າພະເຈົ້າກະເປັນຄົນສາສະໜາພຸດເນາະ ນັບຖືສາສະໜາພຸດ ແນວໃດທີ່ວ່າຖືກຕ້ອງ ຂ້າພະເຈົ້າກໍທຳໄປຫັ້ນລະ ກັບປະເພນີລາວ ທີ່ນັບຖືມາຕະຫຼອດຊີວິດຈົນອາຍຸ 68 ປີເນາະ. ວ່າໝົດຄອບຄົວຂ້າພະເຈົ້າກໍບໍ່ມີໃຜໄດ້ເຂົ້າຄາໂທລິກ ຫຼືວ່າເຂົ້າສາສະໜາອື່ນ ກໍເຂົ້າແຕ່ສາສະໜາພຸດນີ້ລະ. ເຖິງຊິມາຢູ່ອາເມລິກາ ຂ້າພະເຈົ້າກໍຍັງເຂົ້າສາສະໜາພຸດຢູ່ ບໍ່ໄດ້ປ່ຽນສາສະໜາເນາະ. ເລີ່ມຕົ້ນເມືອບ້ານກໍປີ 2000 ຕໍ່ມາກໍ 2010 ປາຍ ບໍ່ແລ້ວ 2000 ກ່ອນ ແລ້ວກໍ 2005 2006 ກໍເມືອບ້ານແລ້ວ. ເພາະໄລຍະນັ້ນກໍຖືກເລອອຟແດ່ ປີ 2000 ເນາະ ຖືກເລອອຟຈາກວຽກ ກໍເລີຍໄປຢາມບ້ານ ເມືອເຮັດບຸນຫາພໍ່ຫາແມ່ຫັ້ນລະ. ຕໍ່ມາກໍປີ 2002 2003 ກໍໄປເກືອບຊຸປີ ກໍເກືອບໄປຊຸປີ. 11 12 ກໍໄປເນາະ 16 19 ກໍເກືອບລຽນກັນເລີຍ. ລາງເທື່ອກໍໄປແວ່ປະເທດຍີ່ປຸ່ນແດ່ສອງເທື່ອ ເພາະວ່າອ້າຍຜູ້ຕໍ່ກໍຢູ່ຫັ້ນ ຢູ່ປະເທດຍີ່ປຸ່ນຫັ້ນ ກໍຍັງມີຊີວິດຢູ່ ກໍຊື່ໂລ້ເນາະ ຢູ່ທຳບຸນແສງຈັນ ທີ່ວ່າເພິ່ນໄປຮຽນປະເທດໂຊວຽດ 11 ປີ ຈັ່ງໄດ້ກັບມາບ້ານ ກັບມາບ້ານກໍພໍ່ແມ່ຕາຍແລ້ວລະ. ຂ້າພະເຈົ້າເອງກໍຖືກມີຊື່ໄປຮຽນໂຊວຽດໃນ 1976 77 ນີ້ລະ. ຂ້າພະເຈົ້າກໍຖືກເລືອກຈາກພີ່ນ້ອງເນາະ ຈະເອົາໄປຮຽນ ແຕ່ວ່າຂ້າພະເຈົ້າຕັດສິນໃຈບໍ່ໄປ ກໍມີແຕ່ອ້າຍໃຫຍ່ລະໄປ ອ້າຍຜູ້ຕໍ່ ກໍໄປຮຽນ 11 ປີເດ້ພີ່ນ້ອງເດ້ ມາແຕ່ໂຊວຽດນະ. ແລ້ວກໍມາຮອດບ້ານເຮົາກໍບໍ່ມີວຽກເຮັດ ບໍ່ມີໂຮງຈັກໂຮງງານ ສະໄໝນັ້ນກໍໄດ້ເນາະ ກໍຈຳເປັນກໍໄດ້ໜີຂ້າມຟາກ ອອກຈາກລາວໄປຢູ່ປະເທດໄທ ປັດຈຸບັນນີ້ກໍຢູ່ປະເທດຍີ່ປຸ່ນເນາະ. ກໍປະມານນີ້. ບັດນີ້ຂ້າພະເຈົ້າທ່ຽວໄປບ້ານແຕ່ລະເທື່ອຫັ້ນ ກໍຊິວ່າດຽວນີ້ມັນຈະເລີນກ່ອນ ເພາະວ່າປີ 2000 ຂ້າພະເຈົ້າເມືອຫັ້ນກໍກຳລັງສ້າງກຳລັງສາເນາະ ບ້ານເມືອງກໍໄດ້ ກໍບໍ່ແມ່ນວ່າມີຄົນຈີນຫຍັງເຂົ້າມາຫຼາຍດອກ ກໍລັດຖະບານເພິ່ນກໍສ້າງນັ້ນສ້າງນີ້ຂຶ້ນຫັ້ນລະ. ເພາະວ່າຂ້າພະເຈົ້າຈະບໍ່ເວົ້າເລື່ອງການເມືອງເດີພີ່ນ້ອງເດີ ຈະບໍ່ເວົ້າເລື່ອງການເມືອງ. ສະນັ້ນລະ ຂ້າພະເຈົ້າຈັ່ງວ່າ ທ່ຽວມາບ້ານນີ້ກໍຫຼາຍເທື່ອແລ້ວເນາະ ໄປຂ້າພະເຈົ້າກໍມີແຕ່ໄປຢາມພີ່ຢາມນ້ອງ ແລ້ວກໍເບິ່ງບ້ານ ການພັດທະນາບ້ານເມືອງເຮົາ ແຕ່ລະບ່ອນລະບ່ອນ. ຕອນໄປປີ 2000 ກໍຫຼົງ ຫຼົງຢູ່ເດ້ພີ່ນ້ອງເດີ ເພາະວ່າເພິ່ນທາງຕັດໃໝ່ເນາະ ຂະໜາດໜີຈາກບ້ານ 10 ກວ່າປີກໍຫຼົງ ກໍເຮັດໄປມາທ່ຽວໄປເລື້ອຍ ກໍລຶ້ງໄປລຶ້ງໄປ. ວ່າໜຶ່ງກໍການເຮັດຖະໜົນທາງນີ້ ເພິ່ນກໍເຮັດເປີດກວ້າງອອກກວ້າງອອກ ເຮັດທາງຕັດໃສ່ກັນເນາະ. ໄລຍະນັ້ນນະ ເພິ່ນກໍເຮັດທາງໃໝ່ ສ້າງສາໃໝ່ ແລ້ວກໍມີການຄ້າເກີດຂຶ້ນຫຼາຍໆໝ່ອງ ກໍຄືປັດຈຸບັນນີ້ລະເນາະ. ຄວາມຈະເລີນນີ້ກໍຫຼາກຫຼາຍ ຫຼາກຫຼາຍອີ່ຫຼີ. ແຕ່ວ່າສ່ວນຫຼາຍທ່ານກໍຊິເຫັນວ່າແມ່ນຄົນຕ່າງຊາດລະເຂົາມາເຮັດຢູ່ບ້ານເຮົາຫຼາຍເນາະ. ເອົາ ຄືວ່າມາເຮັດ ມານາ ປະເທດເຮົາເປັນປະເທດທີ່ທຸກຍາກເນາະ ແລ້ວເປັນຫຍັງຄົນຕ່າງຊາດຈັ່ງເຂົ້າມາເຮັດການຄ້າຢູ່ປະເທດລາວ? ບໍ່ວ່າຈະເປັນຮ້ານຄ້າ ເປັນເລື່ອງການກໍ່ສ້າງຕ່າງໆເນາະ ກໍຄືຕົວຢ່າງຄືເສັ້ນທາງລົດໄຟລະ ກໍເປັນເສັ້ນທາງລົດໄຟລາວຈີນເນາະ ກໍຄືບຶງທາດຫຼວງລະ ກໍແມ່ນຄົນຈີນສຳປະທານເນາະ. ກໍຕົວຢ່າງເປັນຊັ້ນລະ ກໍຫຼາຍໆຄົນວ່າປະເທດລາວນີ້ຊິເປັນປະເທດຈີນແລ້ວເນາະ ກໍຫຼາຍໆຄົນກໍອອກປາກມາຈັ່ງຊັ້ນ. ອັນນີ້ຂ້າພະເຈົ້າກໍບໍ່ຂໍອະທິບາຍຊະ ເພາະວ່າຂ້າພະເຈົ້າກໍທ່ຽວມາບ້ານເລື້ອຍໆເນາະ ກໍເຫັນສະພາບຕົວຈິງແລ້ວວ່າເປັນຈັ່ງໃດເນາະ. ກໍ ຂ້າພະເຈົ້າຂໍຈະເວົ້າເລື່ອງການສ້າງສາຊະເນາະ. ວ່າດຽວນີ້ການສ້າງສານີ້ຫຼາຍອີ່ຫຼີ. ຂະໜາດຂ້າພະເຈົ້ານີ້ກັບມາແຕ່ລາວ ປີ 2023 ເດືອນ 6 ເນາະ ເດືອນ 9 2024 ກັບໄປອີກແລ້ວ. ຄວາມແຕກຕ່າງກໍຫຼາຍ. ໂຕທີ່ບໍ່ເຄີຍເຫັນກໍເຫັນ ຄືຕົວຢ່າງອາຄານບ້ານຊ່ອງນີ້ລະ ກໍເຫັນ ການສ້າງຖະໜົນຫົນທາງກໍມີຫຼາຍຂຶ້ນເນາະ ຄືຕົວຢ່າງການປ້ອງກັນຕາຝັ່ງເຈື່ອນນີ້ລະ ຢູ່ແຄມແມ່ນ້ຳຂອງຫັ້ນ ເຂົາເຈົ້າເອີ້ນວ່າໂຄງການພັດທະນາແຄມນ້ຳຂອງເນາະ. ກໍກຳນົດເພິ່ນກໍໃຊ້ແລ້ວເດືອນ 11 ປີນີ້ລະ ກໍຊິແລ້ວບໍ່ແລ້ວກໍຕິດຕາມກັນເນາະ. ແລ້ວກໍຖະໜົນຫົນທາງນີ້ເພິ່ນກໍປົວແປງ ແຕ່ລະຄຸ້ມເພິ່ນກໍປູຄອນກຣີດເນາະ ກໍປູຄອນກຣີດ ແຕ່ລະເພິ່ນຈະມີແຜນການວ່າເຮັດເບຕົງເສີມເຫຼັກ ຖະໜົນທຸກບ່ອນເນາະ. ທ່ານກໍເຫັນຄລິບຂ້າພະເຈົ້າແລ້ວ ວ່າຄລິບຂ້າພະເຈົ້ານີ້ບໍ່ມີຄອນເທັນຫຍັງໝົດ. ຄອນເທັນນີ້ໝາຍຄວາມວ່າອອນເທີເຣດ ແປວ່າທົ່ວໄປເນາະ. ຂ້າພະເຈົ້າບໍ່ໄດ້ເຈາະຈົງວ່າເຮັດອາຫານໃຫ້ກິນບໍ່ ໄປທ່ຽວບໍ່ ຊີ້ເນາະ ແລ້ວໄປຖ່າຍບ່ອນຕ່າງໆບໍ່ ຂ້າພະເຈົ້າບໍ່ໄດ້ຖື ກໍພໍ້ຫຍັງກໍຖ່າຍເລີຍເນາະ ເພາະວ່າໃຫ້ພີ່ນ້ອງເຫັນທຸກຢ່າງ. ກໍກ່ອນຂ້າພະເຈົ້າຈະກັບມານີ້ ກໍໄປເຮັດເລື່ອງກໍ່ສ້າງນີ້ລະ ການສ້າງຖະໜົນທາງແດ່ເນາະ ການປຸກອາຄານບ້ານຊ່ອງແດ່ເນາະ. ແລະຄົນກໍຕິດຕາມຫຼາຍ FC ນີ້ກໍແມ່ນວ່າມັກຫັ້ນລະ ເຫັນບ້ານເກີດເມືອງນອນວ່າມີການສ້າງສາເນາະ. ເຂົາເຈົ້າກໍມັກ ບໍ່ເວົ້າແລ້ວ ມາຢູ່ອາເມລິກາແລ້ວກໍເຮັດຄລິບຢູ່ ແຕ່ວ່າເຂົາເຈົ້າກໍດິສອາເພຍໝົດ FC ກໍເລີຍເນາະ ກໍບໍ່ໄດ້ມີຄົນເຂົ້າມາຊົມຊ່ອງຂ້າພະເຈົ້າຫຼາຍ ຫຼັງຈາກຄລິບຢູ່ອາເມລິກາເນາະ. ກໍບໍ່ມີບັນຫາຫຍັງດອກ ເພາະວ່າຂ້າພະເຈົ້າກໍເປັນຄົນມັກຖ່າຍຮູບຢູ່ແລ້ວ ເປັນຄົນກິນເບ້ຍບຳນານ ກໍເຮັດເທົ່າທີ່ຈະເຮັດໄດ້ເພື່ອສັງຄົມຄົນລາວເຮົາເນາະ. ກະວ່າມື້ນີ້ກະໄດ້ປະມານເກືອບເຖິງຊົ່ວໂມງແລ້ວເນາະ ຈັ່ງນັ້ນກະງ່ວງນອນລະ ກໍຄືເວົ້າລະກະກຳລັງປັບເວລາ. ມື້ນີ້ຄວາມຈະເລີນນີ້ຂອງບ້ານເຮົານີ້ ຕົວຢ່າງຂ້າພະເຈົ້າມາ 2023 ເດືອນ 6 ເນາະ ກັບໄປປີ 2024 ເດືອນ 9 ນີ້ ທຸກສິ່ງທຸກຢ່າງກະປ່ຽນແປງອີກພີ່ນ້ອງ. ປ່ຽນແປງໝ່ອງໃດ? ຄືຕຶກສູງຢູ່ບ້ານຈອມມະນີລະເນາະ ຢູ່ຫຼັກ 5 ຫັ້ນກະ ຕອນຂ້າພະເຈົ້າຢູ່ 2023 ຍັງບໍ່ສຳເລັດເສັດສິ້ນ ໄປ 2024 ເປີດຮຽບຮ້ອຍແລ້ວເນາະ. ຄືໂຮງແຮມລາຊະວົງວັນດາວິສຕາເນາະ ຢູ່ຫຼັກ 5 ເນາະ ກໍເປັນຕຶກສູງຂອງປະເທດລາວໃນປັດຈຸບັນເນາະ ກໍ 36 ຊັ້ນ. ກໍຂຶ້ນໄປຫັ້ນ ຜູ້ໃດຊິຂຶ້ນໄປກໍ 100 ໂດລາເນາະ ກຳນົດມັນ ທ່ານເຫັນວິວທົ່ວວຽງຈັນເນາະ ຕາມເພິ່ນເວົ້າ ແຕ່ວ່າຂ້າພະເຈົ້າກໍບໍ່ໄດ້ໄປດອກ. ກໍມີຫ້ອງໃຕ້ດິນອີກສອງສາມຊັ້ນຢູ່ຫັ້ນ. ກໍມີລັດຖະບານຄົນລາວຢູ່ຝຣັ່ງເນາະ ກໍໄປຢ້ຽມຢາມແລ້ວເປັນຄະນະ. ເຖິງວ່າຄົນລາວຢູ່ຝຣັ່ງນີ້ໜ້ອຍ ເຂົາເຈົ້າກໍປຸ້ມລຸມກັນໄປຢ້ຽມບ້ານ ຢ້ຽມຊ່ອງເດ້ພີ່ນ້ອງເດ້ ຄົນຢູ່ຝຣັ່ງເນາະ. ຄືຮູບປັ້ນເຈົ້າອະນຸວົງຢູ່ແຄມຂອງ ແລ້ວກໍແມ່ນຄົນພວກຝຣັ່ງໄປສ້າງເນາະ ຄົນລາວຢູ່ຝຣັ່ງໄປສ້າງ. ແຕ່ວ່າເຂົາເຈົ້າພະຍາຍາມຢາກສ້າງບ້ານສ້າງເມືອງໃຫ້ຈະເລີນຮຸ່ງເຮືອງຫັ້ນລະ. ນີ້ກໍເວົ້າໄປກັບໄປກັບມາ ກໍມັນຕຳກັນ ມັນຕໍ່ເນື່ອງກັນ ກໍເວົ້າໃຫ້ພີ່ນ້ອງໄດ້ຟັງ. ເວລາຂ້າພະເຈົ້າກັບໄປບ້ານປີ 2024 ນີ້ ອັນປ່ຽນແປງກໍມີຂົວຂ້າມທາງເນາະ ເພິ່ນເອີ້ນສະກາຍບຣິດເນາະ ວ່າຄົນໄທວ່າສະພານລອຍເນາະ. ເພິ່ນກໍສ້າງຢູ່ບ້ານພູພະນາວຫັ້ນອັນໜຶ່ງເນາະ ເພື່ອວ່າໃຫ້ຄົນໄດ້ຂ້າມທາງໃຊ້ຂົວຫັ້ນ ເພາະວ່າມັນມີໂຮງຮຽນຢູ່ຫັ້ນຫຼາຍ. ອັນນີ້ກໍເພິ່ນເຮັດສຳເລັດໄປ ອັນແຕກຕ່າງທີ່ວ່າຂ້າພະເຈົ້າເຫັນເນາະ ໄປເມື່ອກີ້ນີ້. ອັນສອງມາກໍລົດຫຼາຍ ເປັນລົດອູເບີ ລົດກອກໆ ອູເບີສີຂຽວນັ້ນກໍແມ່ນລົດໄຟຟ້າ ກໍມີບໍລິສັດນຳເຂົ້າໄປເນາະ ກໍຄືແທັກຊີນີ້ລະ ກໍມີຂຶ້ນ. ລົດກອກໆນີ້ກໍແມ່ນລົດອັນນ່າ ແບບຕຸກໆເນາະ ກໍເປັນລົດໄຟຟ້າອີກ. ເວົ້າເລື່ອງການສັນຈອນ ຕໍ່ໄປກໍຊິແມ່ນ BRT ເນາະ ບັສແຣປິດ ເປັນລົດໄຟຟ້າທີ່ໄວເນາະ ເຂົາເອີ້ນວ່າຫຍັງ BRT ເນາະ ກໍແປອອກມາຊິແມ່ນບັສແຣປິດທຣານຊິດ ຫຼືວ່າທຣານສະປອດເຕຊັນ ແມ່ນນີ້ລະເນາະ ກຳລັງສ້າງ. ກໍທຳມະດາແລ້ວນີ້ ເພິ່ນຈະເປີດໃຊ້ແຕ່ປີກາຍນີ້ແຫຼະ ແຕ່ວ່າກໍຂ້າພະເຈົ້າກໍບໍ່ເຂົ້າໃຈເນາະ ແຕ່ວ່າຂ້າພະເຈົ້າໄປເຫັນໄດ້ປຶກສາກັບໂຄງການ ຫົວໜ້າໂຄງການບາງຄົນເນາະ ເຂົາເຈົ້າກໍວ່າພະຍາຍາມໃຊ້ໃຫ້ໄດ້ທ້າຍປີນີ້ ຄືປີ 2025 ເນາະ BRT ເນາະ ກໍຫຼາຍໆໂຄງການ ກໍໂຄງການປ້ອງກັນຕາຝັ່ງເຈື່ອນນີ້ແດ່ ຫຼືວ່າໂຄງການພັດທະນາແມ່ນ້ຳຂອງເນາະ ເຂົາເອີ້ນວ່າ Mekong River Development ເນາະ ກໍວ່າທຳມະດາກໍທ້າຍປີນີ້ກໍສຳເລັດເດ້ ແຕ່ວ່າຂ້າພະເຈົ້າໄປເລາະເບິ່ງແລ້ວ ໄປຖ່າຍຄລິບເບິ່ງແລ້ວເນາະ ກໍເຂົາເຈົ້າກໍບຶກບືນສຸດຂີດ ເພາະວ່າຖ້າວ່າເດືອນ 9 ເດືອນ 10 ມານີ້ນ້ຳຂຶ້ນນີ້ ຄັນບໍ່ທັນເຮັດເນາະ ຄັນບໍ່ທັນເຮັດນີ້ກໍຍາກເຕີບເດ້ເນາະ. ເພາະວ່ານ້ຳຖ້ວມເດ້ພີ່ນ້ອງ ນ້ຳຖ້ວມສອງເທື່ອເນາະ ປີ 2024 ເນາະ ຂ້າພະເຈົ້າເມືອເນາະ ນ້ຳຖ້ວມນີ້ກໍສອງເທື່ອ ກໍການເຮັດວຽກເຂົາເຈົ້າກໍລຳບາກ ກໍປົກກະຕິ ກໍເປັນໂຄງການທີ່ໃຫຍ່ອັນໜຶ່ງ ອັນນັ້ນກໍໄດ້ເນາະ. ແລ້ວໂຄງການຕໍ່ໄປກໍແມ່ນໂຄງການສ້າງຕຶກສູງອີກ 40 ກວ່າຊັ້ນເນາະ ຢູ່ບຶງທາດຫຼວງ. ແລ້ວກະດຽວນີ້ເພິ່ນກຳລັງສ້າງເດີ່ນກອຟຢູ່ບຶງທາດຫຼວງຄືກັນ. ຂ້າພະເຈົ້າກໍມີຄລິບແລ້ວ ກ່ອນຊິເດີນທາງກັບສູ່ຄືນປະເທດສະຫະລັດອາເມລິກາ ຂ້າພະເຈົ້າທ່ຽວໄປຖ່າຍທຳຫຼາຍໆຄລິບໃຫ້ພີ່ນ້ອງເຮົາເບິ່ງ. ກໍຄືເວົ້າລະ ກໍເປັນຕົ້ນກໍຖະໜົນຫົນທາງຕາມຄຸ້ມບ້ານຕ່າງໆເນາະ ຄຸ້ມເມືອງຕ່າງໆ ເຂົາເຈົ້າຊິປູຄອນກຣີດໃຫ້. ກໍຍັງບໍ່ໝົດສຸຂຸມດອກພີ່ນ້ອງເນາະ ແຕ່ສ່ວນຫຼາຍກໍເຮັດແລ້ວ. ໂຄງການຕົວໜຶ່ງເນາະ ອັນນີ້ໂຄງການຕົວໜຶ່ງກໍໂຄງການທີ່ວ່າບຳບັດນ້ຳເນາະ ບຳບັດນ້ຳເສຍ ເຂົາເອີ້ນນະ. ອັນນີ້ເຂົາເຈົ້າຊິກວດຮ່ອງ ກວດຮ່ອງໃຫ້ມັນສະອາດ ແລ້ວກໍເຂົາເຈົ້າຊິສ້າງທາງໃສ່ແຄມໜອງຫັ້ນ ເພື່ອໃຫ້ມີບ່ອນເປັນທີ່ວ່າຖະໜົນທີ່ວ່າໃຊ້ລົດໃຊ້ລາງອີກ ເພາະວ່າປະເທດລາວນີ້ລົດຫຼາຍ ຫົນທາງນີ້ບໍ່ພໍລົດ ທາງກະເຊັ່ນເນາະ ລົດຢູ່ປະເທດລາວນີ້ງາມຫຼາຍ ຫຼາຍ ແລ້ວກໍມີລົດຍີ່ຫໍ້ດີໆເນາະ ທ່ານອາດຊິຮູ້. ຄົນລາວສ່ວນຫຼາຍກໍຊຸມື້ນີ້ກໍຂີ່ລົດໃຫຍ່ຫັ້ນລະ. ແຕ່ວ່າຫຼາຍຄົນກໍເວົ້າຢູ່ວ່າ ເອົ້າ ມີແບບ ມີ BRT ນີ້ ເຂົາເຈົ້າບໍ່ຂີ່ດອກ ຄົນລາວຂີ່ລົດໃຫຍ່ໝົດ ຫຼາຍຄົນກໍເວົ້າຢູ່ເນາະ. ກໍແມ່ນຄວາມເຂົາເຈົ້າເດ້ພີ່ນ້ອງ ລົດນີ້ລົ້ນເຫຼືອຢູ່ວຽງຈັນນະ ມີແຕ່ລົດຍີ່ຫໍ້. ພໍ່ຄ້າຊາວຂາຍນີ້ກໍນຳລົດເຂົ້າໄປ ຈັກຍີ່ຫໍ້ ຈັກຍີ່ຫໍ້ຫຍັງ ທຸກຢ່າງເລີຍ ວ່າເຂົາເຈົ້ານຳສິນຄ້າເຂົ້າໄປປະເທດລາວ ສ່ວນຫຼາຍກໍແມ່ນຄົນຈີນນີ້ລະ ນຳການຄ້າເຂົ້າລາວ ເພາະວ່າຂ້າພະເຈົ້າໄປຢູ່ຫັ້ນ 5 ເດືອນປາຍເນາະ ເຂົາເຈົ້າຊິມີກຸ່ມເຂົາເຈົ້າເນາະ ຄົນຈີນກຸ່ມເຂົາເຈົ້າຊິຂີ່ລົດບັສໄປເປັນໝູ່ເລີຍ ແລ້ວໄປແຕ່ລະຄຸ້ມເຂົາເຈົ້າຊິຍ່າງເອົາ ຍ່າງເລາະເບິ່ງສະພາບການຂອງແຕ່ລະເມືອງ ຂອງແຕ່ລະບ້ານ. ດຽວນີ້ທ່ານຮູ້ບໍ່ ແຕ່ລະເມືອງ ແຕ່ລະບ້ານ ແຕ່ລະແຂວງ ແມ່ນຄົນຈີນໄປຊື້ດິນ ແລ້ວເປີດສາງ ເປີດສາງແລ້ວກໍເອົາເຄື່ອງເຂົ້າມາຂາຍປະຊາຊົນລາວ. ເຮົາຕ້ອງຄິດຊິວ່າ ຕາມແນວຄິດສ່ວນຕົວຂ້າພະເຈົ້າເດ້ ເຂົາເຈົ້າຮູ້ຄວາມຕ້ອງການຂອງປະຊາຊົນລາວເຮົາ ຂອງປະເທດເຮົາເນາະ ເພາະວ່າປະເທດເຮົາກະບໍ່ໄດ້ມີໂຮງຈັກໂຮງງານຫຼາຍ ຊິຜະລິດນັ້ນຜະລິດນີ້ເນາະ. ອັນດັງໆແທ້ກໍມີແຕ່ບໍລິສັດເບຍຫັ້ນລະເນາະ ເບຍລາວ ບໍລິສັດຢາສູບຊີ້ເນາະ ບໍລິສັດນ້ຳກິນຫົວເສືອຊີ້ເນາະ. ກໍດຽວນີ້ກໍມີບໍລິສັດທີ່ວ່າເຮັດສະບູກໍມີແລ້ວ ແລ້ວກໍເຮັດເຄື່ອງອົບແຫ້ງກໍມີ ກໍຫຼາຍໆບໍລິສັດເກີດຂຶ້ນຢູ່ ແຕ່ວ່າສ່ວນຫຼາຍນັ້ນກໍຊິແມ່ນ ຄືເຂດເສດຖະກິດ ເຂດພິເສດເນາະ ເສດຖະກິດບຶງທາດຫຼວງລະ ແລ້ວກະເຂດແຕ່ວ່າພັດທະນາບຶງທາດຫຼວງ ທາດຫຼວງເນາະ ສ່ວນຫຼາຍກໍເປັນບໍລິສັດຂອງຕ່າງປະເທດໝົດ ທີ່ເຂົ້າໄປສ້າງຢູ່ລາວ ກໍຄືຂ້າພະເຈົ້າໄດ້ເວົ້າໄປລະ ເພາະວ່າເຂົາເຈົ້າຮູ້ຄວາມຕ້ອງການຂອງປະຊາຊົນເຮົາເນາະ ເຂົາເຈົ້າກໍເຂົ້າໄປເຮັດການຄ້າ ເຂົາເຈົ້າໄປປຸກສ້າງ ຊິຂາຍເຄື່ອງກໍ່ສ້າງ ສ່ວນຫຼາຍຄົນຈີນລະພີ່ນ້ອງ ເວົ້າແລ້ວນະເນາະ ເຂົາເຈົ້າຊິເຂົ້າໄປປະເທດລາວເຮົາ ເພາະວ່າຄົນຈີນເຂົາເຈົ້າມີກົດລະບຽບເດ້ ເຂົາເຈົ້າສາມາດຢືມເງິນກັບລັດຖະບານພຸ້ນລະໄດ້ນະ ຕາມຂ້າພະເຈົ້າຮູ້ ວ່າເຂົາເຈົ້າຢາກໃຫ້ເງິນກັນຢືມເພື່ອໄປເຮັດການຄ້າ ລົ້ມເທື່ອໜຶ່ງລະໄປຢືມອີກເທື່ອສອງ ຄັນບໍ່ລົ້ມແລ້ວກະ ທ່ານກໍຕ້ອງໃຊ້ໜີ້ ຄັນຂາຍກຳໄລມາເນາະ ກໍໄດ້ໃຊ້ໜີ້ເຂົາເຈົ້າຄືນ ກໍຊິມີດອກມີຫຍັງຫັ້ນລະ. ຄັນລົ້ມເທື່ອສາມແລ້ວກໍແລ້ວໄປ ບໍ່ວ່າແຕ່ລະບອບເກົ່າກັບລະບອບໃໝ່ຄືກັນ. ສະໄໝຂ້າພະເຈົ້າຢູ່ກ່ອນ 75 ກໍຄົນຈີນກໍຫຼາຍຄືກັນຫັ້ນລະ ເຂົາເຈົ້າກໍມີສະມາຄົມຈີນຄືກັນເນາະ. ບໍ່ຕິວ່າແຕ່ດຽວນີ້ດອກ ແຕ່ກີ້ກໍມີຄົນຈີນຢູ່ຄືກັນ. ຄົນຈີນນີ້ຢູ່ທົ່ວໂລກນະພີ່ນ້ອງ. ຂ້າພະເຈົ້າໄປມາເລເຊຍຄືກັນ ກໍຄົນຈີນໝົດ. ປາກພາສານີ້ສີ່ພາສາພຸ້ນ ກວາງຕຸ້ງບໍ ອີ່ຫຍັງຫຼາຍໆເນາະ. ຢູ່ສິງກະໂປຄືກັນ ໄປຍ່າງຕາມໜ້າແຄມທາງນີ້ກໍ ເຂົາເຈົ້າກໍເວົ້າພາສາຈີນເນາະ. ກໍແມ່ນຢູ່ ພີ່ນ້ອງວ່າ ພີ່ນ້ອງລາວເຮົາວ່ານະ ໂອ້ຍ ປະເທດລາວຊິເປັນປະເທດຈີນແລ້ວ. ກໍມີສ່ວນ ເພາະວ່າຄົນຈີນເຂົ້າໄປຢູ່ຫຼາຍ ເຂົ້າໄປຢູ່ຫຼາຍອີ່ຫຼີ ເຂົາເຈົ້າໄປຊື້ເອົາດິນເອົາດອນ ຫຼືວ່າໄປສ້າງການຄ້າຢູ່ເຕັມ. ບັດນີ້ບໍ່ມີວ່າແຕ່ຈີນ ຄົນຊາດອື່ນກໍເຂົ້າມາຄືກັນ. ນີ້ທະນາຄານນີ້ກໍບັກຫຼາຍໆ ຊຸມື້ນີ້ຢູ່ປະເທດລາວເຮົາເນາະ. ໜຶ່ງທະນາຄານ ສອງມາຮ້ານຄ້າ ຄືບິກຊີຊີ້ເນາະ ຄືອາເມຊອນກາເຟຊີ້ ມາຈາກປະເທດໄທຊີ້. ເອົ້າ ປະເທດລາວເຮົາບໍ່ໄດ້ມີຫຍັງເດ້ເນາະ ກໍມີກາເຟລາວ ແຕ່ວ່າເປັນຫຍັງຄົນຕ່າງປະເທດຕ້ອງເຂົ້າໄປເຮັດການຄ້າຢູ່ໃນປະເທດລາວເຮົາ ທັງໆທີ່ວ່າປະເທດລາວເປັນປະເທດທີ່ທຸກຍາກລ້າຫຼັງ. ກໍປະເທດທີ່ວ່າທຸກຍາກ ກໍບໍ່ແມ່ນຂັ້ນວ່າທຸກອີ່ຫຼີເນາະ. ຂ້າພະເຈົ້າໄປເບິ່ງກູໂກ້ແລ້ວເນາະ ປະເທດລາວນີ້ເປັນປະເທດທຸກຍາກຂັ້ນກາງ ເຂົາເຈົ້າວ່າ middle poor country ເຂົາເຈົ້າເວົ້າຫັ້ນນະ. ຂ້າພະເຈົ້າກໍຄົ້ນຄວ້າມື້ເຊົ້ານີ້ເນາະ ມາຄົ້ນຄວ້າກ່ຽວກັບເລື່ອງປະເທດລາວລະ ກະໄປຄົ້ນຄວ້າໄປຄົ້ນມາ ຂໍໂທດ ລະປະເທດທຸກຍາກອີ່ຫຼີແມ່ນປະເທດຊາວຊູດານ ພີ່ນ້ອງນະ ປະເທດທຸກຍາກຂອງໂລກນະ. ຊາວຊູດານ ກະມີຫຼາຍປະເທດນະ ທີ່ວ່າເປັນປະເທດທີ່ທຸກຍາກເນາະ. ຕໍ່ມາກະອັຟການິສຖານນີ້ກະທຸກຍາກຄືກັນນີ້ນະ. ຊີເຣຍນີ້ກະທຸກຍາກ ນີ້ເຫັນບໍ່? ບໍ່ແມ່ນວ່າແຕ່ປະເທດລາວເດ້ນີ້ ພີ່ນ້ອງເອີຍ ຂ້າພະເຈົ້າຄົ້ນຄວ້ານະ ເພາະວ່າປະເທດລາວເປັນປະເທດທີ່ທຸກຍາກຂັ້ນກາງເນາະ. ທຸກຍາກທີ່ສຸດໃນໂລກແມ່ນປະເທດຊາວຊູດານ ປະເທດຊາວຊູດານນະ. ກະລຽງໆກັນມາເນາະ ກະຄືວ່າໄປລະ ມີຊີເຣຍ ມີອັຟການິສຖານເນາະ ແລ້ວກະປະເທດອັນນ່າ ມີຫຍັງໂຕນີ້ ເຊຍຣາລີອອນ ຂ້າພະເຈົ້າບໍ່ຮູ້ເລີຍໂຕນີ້ ແລ້ວກະເຊັນໂທຣອາຟຣິກັນ ປະເທດທີ່ທຸກຍາກເນາະ ໃນໂລກ ປະມານນີ້ ເວົ້າສູ່ພີ່ນ້ອງຟັງ. ກະແປວ່າປະເທດລາວເຮົານີ້ກະຍັງດີຢູ່ເນາະ ກະບໍ່ໄດ້ວ່າທຸກຍາກອີ່ຫຼີ ຍັງເປັນຂັ້ນກາງ. ສະນັ້ນລະ ເຂົາເຈົ້າຈຶ່ງວ່າປະເທດລາວເປັນປະເທດທີ່ວ່າ slow life ເນາະ slow life easy lifestyle ເນາະ ຄັນພາສາອັງກິດເພິ່ນເວົ້າເນາະ. ກະ slow life ກະທົ່ວໂລກເຂົາເອີ້ນແລ້ວ ປະເທດລາວນະ. ຂະໜາດວ່າປະຊາຊົນນີ້ ເງິນເດືອນນີ້ພື້ນຖານກະແຕ່ກີ້ກະລ້ານປາຍ 2 ລ້ານເນາະ ເງິນຄູ. ດຽວນີ້ກະລະບົບນັ້ນລະ ກະລະບົບ 2-3 ລ້ານນີ້ລະ ປະມານນີ້ລະ ເງິນເດືອນຂອງຂ້າລາຊະການເນາະ. ແຕ່ວ່າເຂົາເຈົ້າຢູ່ໄດ້ຍ້ອນຫຍັງ ຂ້າພະເຈົ້າກໍບໍ່ເຂົ້າໃຈເນາະ. ກະຊິມີການເຮັດການທຳ ຫາລາຍໄດ້ທາງນອກຫັ້ນລະ. ມີສວນຄົວບໍ ມີໄຮ່ມີນາບໍ ແບບນັ້ນເນາະ. ກະແຕ່ວ່າການສ້າງສາ ຂ້າພະເຈົ້າຮັບປະກັນໄດ້ເລີຍ ດຽວນີ້ຈະເລີນກ່ອນແຕ່ກີ້. ເຮົາບໍ່ເວົ້າເລື່ອງການເມືອງເນາະ ເພາະວ່າດຽວນີ້ເຂົາເຈົ້າເອີ້ນນີ້ Laos a poor country and development. ກູໂກ້ເຂົາກໍບອກແລ້ວວ່າປະເທດລາວເປັນປະເທດທຸກ ແຕ່ວ່າກຳລັງພັດທະນາ little development ການພັດທະນານ້ອຍຂຶ້ນມາເນາະ. ກໍຄືຂ້າພະເຈົ້າໄດ້ເວົ້າຄລິບໄປມື້ຄືນນີ້ລະ ໄດ້ອອກໄປແລ້ວ ຄືປະເທດລາວນີ້ລ້າຫຼັງນີ້ກວ່າໄທໃນ 50 ກວ່າປີເນາະ ສະໄໝນັ້ນ. ດຽວນີ້ກໍເຫຼືອ 30 ປີ ປະມານນີ້ ເພາະວ່າໂລກເຂົາເຈົ້າກໍຮູ້ເດ້ ເຂົາເຈົ້າກໍເອົາຂໍ້ມູນເນາະ ເອົາຫຼັກຖານມາເວົ້າ. ກໍຄິດວ່າກໍຊິອະທິບາຍໃຫ້ FC ຜູ້ວ່າທີ່ຖາມຄຳຖາມມາເນາະ. ແຕ່ວ່າຂ້າພະເຈົ້າເວົ້າຜິດພາດກໍຂໍອະໄພນຳ ເພາະວ່າຂ້າພະເຈົ້າໄປບ້ານນີ້ກໍ 10 ກວ່າເທື່ອ ແລ້ວກໍໄປເຮັດຄລິບນຳນີ້ກໍປະມານນີ້ລະ. ແຕ່ເຮັດຄລິບນີ້ກໍແມ່ນເລີ່ມແຕ່ປີ 2000 ເຮັດຄລິບປະເທດລາວເນາະ ກັບ 2016 17 ນີ້ລະ. 2019 ເລີ່ມເຮັດຄລິບຢູ່ປະເທດລາວເນາະ. ແຕ່ກີ້ກໍມີແຕ່ຖ່າຍຮູບຫຼິ້ນ ແລ້ວກໍເອົາລົງຢູທູບຢູ່ ແຕ່ບໍ່ໄດ້ສົນໃຈວ່າຊິໄດ້ເງິນບໍ່ໄດ້ຄຳຫຍັງ ບໍ່ໄດ້ສົນໃຈຫຍັງດອກ. ເຮັດຈົນເທົ່າຊຸມນີ້ວ່າ ປີ 2023 ໄປສຳເລັດຢູ່ປະເທດລາວຫັ້ນລະ ຖືກ eligible ຈາກບໍລິສັດຢູທູບເນາະ ກໍເປັນສະມາຊິກຂອງບໍລິສັດຢູທູບເລີຍ ກໍເທົ່າທຸກມື້ນີ້. ຄັນມາເບິ່ງຄືນຫຼັງແລ້ວ ຂ້າພະເຈົ້າກໍເປີດຢູທູບມາແຕ່ 2015 ພຸ້ນລະ ກໍໄດ້ 10 ປີແລ້ວ. ກໍຫາກໍມາສົນໃຈນີ້ລະ. ກໍພູມໃຈທີ່ເຮັດໄປເນາະ ເຮັດໄປກໍເປັນຄວາມມ່ວນຊື່ນໄປແດ່ ເພາະວ່າເປັນທີ່ວ່າສິ່ງຂ້າພະເຈົ້າມັກ. ກໍຢາກທໍ້ຖອຍລະ ແຕ່ວ່າມີ FC ໃຫ້ກຳລັງໃຈ ບໍ່ຕ້ອງທໍ້ຖອຍ ສູ້ໄປເລື້ອຍໆ. ຂ້າພະເຈົ້າກໍຊິສູ້ໄປເລື້ອຍໆລະ ກໍຈົນຂ້າພະເຈົ້າໄປບໍ່ໄດ້ພຸ້ນລະ. ນີ້ກໍ 68 ປີແລ້ວເນາະ. ແມ່ນຢູ່ທ່ານເຫັນຂ້າພະເຈົ້າໜຸ່ມ ກໍໜຸ່ມກວ່າອາຍຸແທ້ ເພາະວ່າຄົນລາວນີ້ສ່ວນຫຼາຍນີ້ອາຍຸແກ່ ຫາກເບິ່ງຄົນໜຸ່ມເດີພີ່ນ້ອງເດີ ຄົນລາວທົ່ວໄປເລີຍ. ແຕ່ວ່າຄົນຕ່າງຊາດນີ້ ຄົນນ້ອຍໆພັດອາຍຸແກ່ ຄົນນ້ອຍໆເນາະ ຄືອາຍຸແກ່. ວ່າຄົນນີ້ 30 ປີນີ້ຄືເຖົ້າແລ້ວ ຄົນເຂົາເຈົ້ານີ້ ບໍ່ຄືຄົນເຮົາ. ຄົນເຮົານີ້ອາຍຸແກ່ກວ່າຄົນ ຄົນລາວນີ້ນະ ຢາກວ່າຊັ້ນລະ. ແລ້ວທ່ານກໍໄດ້ເຫັນເນາະ ເຫັນຂ່າວທີ່ວ່າເລື່ອງພາສາອັງກິດເນາະ ປະເທດລາວກໍຢູ່ລຳດັບດີເຕີບລະ ເວົ້າເລື່ອງພາສາອັງກິດເນາະ. ກໍຫຼາຍໆຢ່າງທີ່ວ່າປະເທດລາວມີຊື່ສຽງເນາະ ກະລຳວົງລາວນີ້ກະເປັນມໍລະດົກຂອງໂລກເລີຍເດ້ເນາະ. ຫວ່າງບຸນທາດຫຼວງກີ້ນີ້ລະ ຫວ່າງບຸນສະຫຼອງປີໃໝ່ລາວປີ 2024 ນີ້ເນາະ ຂ້າພະເຈົ້າກໍໄດ້ໄປຮ່ວມເຂົາເຈົ້າຢູ່ອະນຸສາວະລີ ກະມີຫຼາຍຢ່າງເກີດຂຶ້ນເນາະ ກະແບບໂດຣນເນາະ ໂດຣນທີ່ວ່າຢູ່ເທິງຟ້າ ກະເປັນເທື່ອຄັ້ງທຳອິດຢູ່ປະເທດລາວເນາະ ເລື່ອງໂດຣນຢູ່ເທິງຟ້າຄວບຄຸມ ການເຮັດໂດຣນເນາະ ຫຼາຍໆປະເທດ ແບບຫຼາຍໆປະເທດເນາະ. ນີ້ແຄນລາວນີ້ກໍເຂົ້າລຳດັບອີກເນາະ ເຂົ້າລຳດັບຂອງໂລກ ຊັ້ນເດ ຫຼາຍໆຢ່າງທີ່ວ່າຂອງປະເທດລາວເຮົາເນາະ ມີຊື່ສຽງໃນໂລກ ແລະ ການພັດທະນາຊຸມື້ນີ້ກໍເຂົ້າລຳດັບແລ້ວ ເພິ່ນກໍວ່າເປັນ poor and little developed country ແມ່ນບໍ່? Right now, I talk about before, Laos is a poor country, 50 years behind Thailand. But right now, they say about 30 more years. And Laos right now is not really poor country. They say like a middle poor country. Still have some really poor country is South Sudan is poor country in the world. Yeah. And some Syria, some South Africa is poor country as well, like Google said. Yeah. That's why I try to explain to my people, because one of my FC want to ask me about if compare in between before 1975 and right now, which like century like more development, and I tell them, yeah, it's right now. Laos is a small developed or little developed country right now. Yeah. That's why I try to tell them to my FC. ກໍຄືເວົ້າລະພີ່ນ້ອງເນາະ ຂ້າພະເຈົ້າກໍສະຫຼຸບເລີຍ ເຮົາບໍ່ເວົ້າເລື່ອງການເມືອງ ຄັນຊິປຽບທຽບແຕ່ 1975 ກ່ອນ 1975 ກັບດຽວນີ້ແມ່ນວ່າ ດຽວນີ້ຈະເລີນກ່ອນ ເພາະວ່າອາຄານບ້ານຊ່ອງຕຶກສູງໆກໍມີຫຼາຍກ່ອນ ຖະໜົນທາງກໍດີໄປເນາະ ຄືທາງໃຕ້ນີ້ກໍຖະໜົນທາງກໍດີແລ້ວ. ສະໄໝຕະກີ້ນີ້ອອກຈາກວຽງຈັນຊິໄປທ່າແຂກນີ້ ໄດ້ໄປນອນຢູ່ນ້ຳກະດິງ ຄັນໄປປາກເຊກໍສອງມື້ພຸ້ນ. ແຕ່ດຽວນີ້ນີ້ທາງ ຖະໜົນທາງນີ້ ຂີ່ລົດສອງແຖວຮອດລະປາກເຊນະເນາະ ບໍ່ໄດ້ນອນໃສໝົດ. ບໍ່ໄດ້ນອນກາງທາງ ລົດກໍຊິແລ່ນໄປເລີຍ. ກໍຕົວຢ່າງຊັ້ນ ການຂົນສົ່ງໂດຍສານກໍສະດວກສະບາຍບ້ານເຮົານະ ລົດລາງກໍມີຫຼາຍ ກໍຍານພາຫະນະ ເປັນແທັກຊີ ເປັນລົດກອກໆ ມີຫຍັງເນາະ ກໍຫຼາຍ ກໍການສ້າງຖະໜົນທາງກໍປັບປຸງມັນຫຼາຍ ປັບປຸງຂຶ້ນມາຫຼາຍ ຕຶກອາຄານບ້ານຊ່ອງກໍມີຫຼາຍເນາະ ເຮືອນກໍມີແຕ່ຫຼັງງາມໆ. ທ່ານເຫັນເນາະ ເພາະວ່າທ່ານເຫັນຈາກຢູທູບເບີຈາກຕ່າງປະເທດເຂົ້າໄປເຮັດຄລິບຢູ່ປະເທດລາວເຮົາກໍຫຼາຍຂຶ້ນ ລະຢູທູບເບີແຕ່ລະຄົນກໍດັງໃນຄລິບເນາະ ຄົນກໍຕິດຕາມເປັນໝື່ນເປັນແສນ. ລະສະຫຼຸບແລ້ວ ເອົາ ຄັນວ່າປະເທດລາວເຮົາບໍ່ມີຫຍັງ ປັນຫຍັງຄົນຕ່າງປະເທດເຂົ້າໄປຢູ່ຫຼາຍແທ້ ເຫັນບໍ່? ຕ້ອງສະຫຼຸບກັນຊີ້ເນາະ ເພາະວ່າແຕ່ລະປີຂ້າພະເຈົ້າໄປນີ້ ໄປຍ່າງຢູ່ແຖວວຽງຈັນນີ້ ຄົນຕ່າງປະເທດຊິຍ່າງເລາະຢູ່ຫັ້ນລະເນາະ ເຕັມຢູ່ວຽງຈັນນະ ແຖວປາກເຊກໍຫຼາຍ ແຖວເຂົາເຈົ້າມັກໄປຫຼິ້ນປາກເຊຊີ້ ຫຼວງພະບາງຊີ້ເນາະ ທາງເໜືອກໍໄດ້ເນາະ ວຽງໄຊຊີ້ ບໍ່ເຕັນຊີ້ ເປັນຄົນຕ່າງປະເທດລະ ທາງໃຕ້ກໍປາກເຊ ຄຳມ່ວນເນາະ ສະຫວັນນະເຂດ ຄົນຕ່າງປະເທດຊິຫຼາຍ ເຂົາເຈົ້າຊິມັກຂີ່ລົດຈັກ ບາງກຸ່ມນະ ມັກຂີ່ລົດຈັກ ລະອັນສອງມາກະ ຄົນລາວເຮົາດຽວນີ້ ຊາວໜຸ່ມ ຫຼືວ່າຜູ້ທີ່ໃຫຍ່ຢູ່ອາເມລິກາເນາະ ໃຫຍ່ຕ່າງປະເທດ ກະເຂົ້າໄປຫຼິ້ນບ້ານເຮົາຫຼາຍຊຸມື້ນີ້ນະ. ທ່ານກະບໍ່ຕ້ອງຢ້ານນະພີ່ນ້ອງເດີ ກະມີ FC ມື້ນີ້ອີກນີ້ນະ ມີ FC ມາ ບໍ່ເຄີຍໄປບ້ານຈັກເທື່ອ 50 ກວ່າປີແລ້ວ ຂ້າພະເຈົ້າແນະນຳ ໄປເດີວ່າ ລາວກໍເປັນຢູທູບເບີຢູ່ອາເມລິການີ້ລະ ກໍດັງເນາະ ກໍດັງ ຂ້າພະເຈົ້າກໍແນະນຳວ່າ ພາກັນໄປຊະ ໄປຢ້ຽມຢາມບ້ານເກີດເມືອງນອນນັ້ນ ບໍ່ເປັນຫຍັງດອກ ຖ້າເຮົາບໍ່ໄດ້ເຮັດຜິດບ້ານບ້ານເມືອງເຂົາເຈົ້າ ແລ້ວບໍ່ເປັນຫຍັງດອກ ຢ່າໄປເວົ້າໂຈມຕີເຂົາເຈົ້າແລ້ວກໍແລ້ວເນາະ. ແຕ່ຫຼາຍຄົນບໍ່ກ້າເມືອ ບາງຄົນກໍເມືອບໍ່ເປັນ ບໍ່ຮູ້ທາງຊິເມືອ ເພາະວ່າບາງຄົນນະ ມາບໍ່ໄດ້ໄປເຮັດລາຊະການເດ້ ກໍໄປເຮັດໄຮ່ເຮັດນາແລ້ວກໍແລ້ວ ໄປເຮັດສວນ ແລ້ວກໍຢູ່ຕາມຄົນຊາວໄຮ່ຊາວນາ ແບບຄົນຢູ່ຮາວາຍຫັ້ນລະ. ບາງຄົນກໍຍັງບໍ່ໄດ້ກັບປະເທດບ້ານປານນີ້ເນາະ ເພາະວ່າຢູ່ຮາວາຍສ່ວນຫຼາຍຄົນລາວກໍເຮັດສວນເນາະ ເຮັດສວນເຮັດໄຮ່ເນາະ ກໍປະມານນີ້. Yeah, right now Laos is a developed country right now, really developed. Yeah. ວ່າຂ້າພະເຈົ້າກໍບໍ່ສູ້ອອກໄປເຮັດຢູທູບຫຼາຍແລ້ວ ເພາະວ່າອີງໃສ່ເສດຖະກິດນີ້ແຫຼະເນາະ. ຄ່ານ້ຳມັນກໍແພງ ເພາະວ່າຢູ່ອາເມລິການີ້ບໍ່ຄືບ້ານເຮົາເດ້. ຢູ່ບ້ານເຮົາຍ່າງໄປເຮັດຢູທູບກໍໄດ້ ເຮັດຄລິບກໍໄດ້ເນາະ ຂີ່ລົດເມໄປກໍ 10 ພັນ 20 ພັນກີບ ດອນໜຶ່ງເນາະ ກໍໄດ້. ແລ້ວເພາະວ່າວຽງຈັນກໍບໍ່ກວ້າງປານໃດເດ້ ກໍໄປຍ່າງເຮັດຄລິບກໍໄດ້. ເພາະວ່າຂ້າພະເຈົ້າສັງເກດເຫັນຄົນຕ່າງປະເທດ ເຂົາເຈົ້າກໍຍ່າງເອົາ ບາງເທື່ອກໍຍ່າງແຕ່ເດີ່ນບິນວັດໄຕພຸ້ນ ຫາວຽງຈັນກໍມີ ແບກເປ້ ລົງຍົນມາແລ້ວບໍ່ຂີ່ ຍ່າງເອົາ ເຫັນບໍ່? ຂ້າພະເຈົ້າກໍເຫັນເນາະ. ສະຫຼຸບແລ້ວເນາະ ຂໍສະຫຼຸບຊະ ຂ້າພະເຈົ້າວ່າດຽວນີ້ຈະເລີນກວ່າແຕ່ກີ້ເນາະ ຈະເລີນໄວ ປີໜຶ່ງນີ້ໄປນີ້ຕ່າງແລ້ວເນາະ ປີໜຶ່ງຕ່າງແລ້ວ. ຢູ່ໃນຂ້າພະເຈົ້າ ເດືອນໜ້າເດືອນໃນ ສົມມຸດໄປອີກ ຕ່າງອີກແລ້ວນີ້ນະ ສົມມຸດວ່າ ກໍຢາກໄປຢູ່ຫັ້ນລະ ເພາະວ່າເຫຼືອໃຈມາເຮັດຄລິບຢູ່ປະເທດສະຫະລັດອາເມລິກາແລ້ວ FC disappear ໝົດ ຫາຍສາບສູນໝົດ ຈັກໄປຢູ່ໃສບຸ. ກໍແປວ່າເຂົາເຈົ້າບໍ່ສົນໃຈປະເທດສະຫະລັດອາເມລິກາຫຼາຍຄືປະເທດລາວ. ປະເທດລາວໃຜໆກໍຢາກເຫັນ ທົ່ວໂລກກໍຢາກເຫັນ. ຢູທູບເບີນີ້ມາທົ່ວໂລກເລີຍ ເຂົ້າໄປປະເທດລາວເນາະ ດັງໝົດທຸກຄົນ ດັງໝົດທຸກຄົນ ມີຊື່ສຽງໝົດທຸກຄົນ. ກໍໝາຍສະຫຼຸບແລ້ວວ່າຄົນໂລກນີ້ມັກ slow life in Laos ມັກຊີວິດແບບທຳມະດາ ທຳມະດາ ມັກຊີວິດແບບທີ່ວ່າບໍ່ໄດ້ຂຸ້ນຂ້ຽວເນາະ ກໍປະມານນີ້. ກໍ slow life ແທ້ໆ ພີ່ນ້ອງເນາະ. ຄືຂ້າພະເຈົ້າລະຕື່ນເຊົ້າມາກໍກິນເຂົ້າປຽກກໍຖ້ວຍໜຶ່ງ 30 ພັນກີບ ກໍອີ່ມແລ້ວ 30 ພັນກີບກໍດອນປາຍເນາະ. ຂ້າພະເຈົ້າກໍບໍ່ສູ້ກິນດອກ ເຂົ້າເຊົ້າກໍກິນໝາກໄມ້ ໝາກໄມ້ເມືອງລາວກໍຫຼາຍ. ສວຍມາກໍໄປກິນເຝີຊະ ຖ້ວຍໜຶ່ງແພງສຸດກໍ 60 ພັນກີບ ກໍ 3 ດອນ. ຄ່ຳມາກໍແພງໜ້ອຍໜຶ່ງ ກິນເບຍແກ້ວໜຶ່ງກໍ 20 ພັນກີບ ກໍໂດລາດຽວ. ເນາະ ກໍແລ້ວໄປ. ແຕ່ໜ້າບ້ານເຮົານະ ກໍຄືເວົ້າລະ ເງິນ 2,000 ໂດລາໄປຢູ່ເມືອງລາວກຸ້ມບໍ່? ຫຼາຍຄົນຖາມຂ້າພະເຈົ້າເນາະ ກຸ້ມ ແຕ່ວ່າທ່ານບໍ່ໄປຫຼິ້ນໄປກິນເນາະ ບໍ່ເຂົ້າບາ ບໍ່ໄປອວດອົງທະນົງໂຕເນາະ ເຂົ້າບາ ເຂົ້າອັນນ່າ ແບບຫຼາຍຄົນເນາະ ໄປກິນບ້ານກໍແມ່ນ ບາບາງບາຢູ່ເມືອງລາວນີ້ແພງເດ້ພີ່ນ້ອງເດ້ ຄືເບຍໄຮນິເກັນນີ້ລະ ຢູ່ທາງນອກ 15,000 ກີບເນາະ ບໍ່ຮອດໂດລາ ເຂົ້າໄປບານີ້ 45,000 ກີບ ເອົາ ປອງໜຶ່ງ 45,000 ກີບ ກໍ 2,000 ປາຍແລ້ວເນາະ ຢູ່ອາເມລິກາກໍບໍ່ຮອດຊ້ຳ ແພງກວ່າສິງກະໂປ. ຂ້າພະເຈົ້າໄປກິນເບຍຢູ່ເດີ່ນບິນສິງກະໂປ 8 ໂດລາເດ້ພີ່ນ້ອງເອີຍ ເບຍປອງໜຶ່ງ 8 ໂດລາ. ເມືອງລາວນີ້ໃກ້ບໍ່ໄດ້ເລີຍ ຄັນເຂົ້າໄປບານະ ເພາະວ່າເມືອງລາວເປັນເມືອງຫຼິ້ນເມືອງກິນຊຸມື້ນີ້ນະ ຄ່ຳມາກໍແມ່ນຊຸມເຫຼົ້າໂລດລະ ເກືອບທຸກເຮືອນ. ຜູ້ໃດໄປປະເທດລາວອາດຊິເຫັນເນາະ. ທີ່ວ່າຂ້າພະເຈົ້າສະຫຼຸບຢູ່ເມືອງລາວນີ້ ສິນຄ້າທີ່ຂາຍດີທີ່ສຸດໃນປະເທດລາວດຽວນີ້ແມ່ນເບຍ. ດຽວນີ້ບໍ່ວ່າເບຍລາວ ເບຍໄຮນິເກັນ ເບຍຄາສເບີກ ຫຍັງ ເບຍທຸກປະເພດເຂົ້າປະເທດລາວນີ້ນະ. ແລ້ວຄົນລາວນີ້ນິຍົມກິນຫຍັງ? ກິນໄຮນິເກັນ ກິນໄຮນິເກັນຊຸມື້ນີ້ນະ. ແຕ່ລົດຊາດກໍບໍ່ທໍ່ຢູ່ອາເມລິກາດອກ ເພາະວ່າໄຮນິເກັນເຂົາເຈົ້າຜະລິດຢູ່ລາວຫັ້ນລະ. ແຕ່ຫຼາຍໆບໍລິສັດກໍຄືວ່າການກະສິກຳບໍ ການປູກຝັງລ້ຽງສັດນີ້ກໍມີຫຼາຍ ຄືຢູ່ທ່າງ່ອນກໍມີໂຮງງານລ້ຽງໄກ່ແລ້ວເນາະ ຂ້າໄກ່ແມ່ນຕອບສະໜອງໃຫ້ສັງຄົມນີ້ລະ. ໄຂ່ນີ້ກໍບໍ່ແພງ ໄຂ່ກໍມີຫຼາຍບ້ານປະເທດເຮົານີ້ 30 ໜ່ວຍກໍມີແຕ່ວ່າສູງສຸດກໍ 90,000 ກີບກໍ 4 ດອນເນາະ. ດຽວນີ້ຢູ່ອາເມລິກາ 30 ໜ່ວຍ 10 ກວ່າດອນແລ້ວເດ້. ລາຄາສິນຄ້າຂຶ້ນເນາະ. ຢ່າວ່າປະເທດລາວນີ້ເປັນປະເທດທີ່ດ້ອຍພັດທະນາ ປະເທດຄ່າຄອງຊີບກໍຢາກສູງສ່ຳອາເມລິກາແລ້ວ ແຕ່ວ່າເວລາຂາຍເຄື່ອງຫັ້ນຖືກ ເຝີຖ້ວຍໜຶ່ງກໍ 35,000 ກີບ ບໍ່ຮອດ 2 ດອນເນາະ. ເຮັດໃຫ້ເຂົາເຈົ້າຂາຍໄດ້ ເອົາກຳໄລມາໃສ? ຂ້າພະເຈົ້າກໍຖາມເຂົາເຈົ້າແລ້ວວ່າ ເອົາຫຼາຍສູ້ເອົາ ກຳໄລໜ້ອຍຢ່າມັນ ຂໍເຮົາໄດ້ຂາຍຊຸມື້ ນີ້ກໍແມ່ນຂອງເຂົາເຈົ້າເນາະ. ແຕ່ວ່າຜັກໝີ່ຊີຊອມນີ້ຖືກຫຼາຍບ້ານເຮົານະ. ຜັກສະຫຼັດ ຜັກສະຫຼັດຂ້າພະເຈົ້າຊື້ມານີ້ໂລໜຶ່ງ 5,000 ກີບ 5,000 ກີບ ບໍ່ຮອດ 50 ເຊັນ 25 ເຊັນ ໂລໜຶ່ງນີ້ພີ່ນ້ອງເອີຍ ຖືກພ້າວໜຶ່ງ 10 ເຊັນ. ຜັກບ້ານເຮົານີ້ຖືກຫຼາຍ. ຜູ້ໃດເມືອບ້ານເມືອຊ່ອງນັ້ນ ໄປກິນຜັກກັນຫຼາຍໆນະ. ຢູ່ອາເມລິກາຜັກນີ້ຊຸມື້ນີ້ກໍຍັງແພງເດ້. ຄັນເປັນຕົ້ນຜັກແບບມາແຕ່ເອເຊຍແຮງແພງເນາະ. ກໍປະມານນີ້. ຄວາມຈະເລີນມີຫຼາຍບ້ານເຮົາ ຄວາມຈະເລີນມີຫຼາຍ. ທີ່ແນ່ກໍຂົວແຫ່ງທີ 5 ຢູ່ປາກຊັນ ຂົວມິດຕະພາບລາວໄທກໍຊິສະເຫຼີມສະຫຼອງກັນເດືອນໜ້ານີ້ ເດືອນ 5 ວັນທີ 5 2025. ຂ້າພະເຈົ້າກໍມີຄລິບແລ້ວ ເຄີຍໄປ ຂໍໂທດ ເຄີຍໄປປາກຊັນປີ 2025 ເນາະ. ກໍໄປປີນີ້ກໍມີແຕ່ວ່າໄປອຸດົມໄຊຫັ້ນ ໄປຫຼວງພະບາງຫັ້ນ ໄປປາກຊັນຫັ້ນ ໄປບ້ານເກິນຫັ້ນເນາະ. ໄປ ກໍບໍ່ໄດ້ອອກຕ່າງແຂວງຫຼາຍ ຢູ່ແຕ່ໃນວຽງຈັນ ເບິ່ງແຍງເອື້ອຍນ້ອງລູກຫຼານເນາະ. ໄປຊຸດນີ້ກໍປັບປຸງເຮືອນຊານບ້ານຊ່ອງໃຫ້ເອື້ອຍແດ່ ໃຫ້ນ້ອງແດ່ເນາະ ກໍບໍ່ຫຼາຍດອກ ເຮັດງາມຂຶ້ນມາ. ອີກກໍສົ່ງເງິນໄປທາສີໃຫ້ນ້ອງສາວ ເຮືອນນ້ອງສາວ ກໍເຮັດພໍເທົ່າທີ່ເຮັດໄດ້ ເພາະວ່າຂ້າພະເຈົ້າກໍໂຕຜູ້ດຽວຢູ່ອາເມລິກາ ບໍ່ມີເອື້ອຍມີນ້ອງຫຍັງເນາະ. ຢູ່ຕ່າງປະເທດກໍມີແຕ່ອ້າຍຜູ້ດຽວຢູ່ຍີ່ປຸ່ນຫັ້ນເນາະ. ກໍປະມານນີ້. ເອົາ ສະຫຼຸບແລ້ວນີ້ ປະເທດລາວຈະເລີນຊຸມື້ນີ້ເນາະ ຈະເລີນຫຼາຍ. ກໍບໍ່ແມ່ນວ່າທ່ຽວທາບ ທ່ຽວຕ່າງປະເທດດອກ. ປະເທດຫວຽດນາມກໍຈະເລີນ ເພາະວ່າຄົນເຂົາເຈົ້າກໍເຂົ້າໄປສ້າງບ້ານແປງເມືອງເດ້ ຄົນຫວຽດນາມ ປະເທດຫວຽດນາມກໍຈະເລີນ. ແຕ່ກີ້ເງິນດົງນີ້ເນາະ ເງິນດົງລື່ນລາວກັບກັນ ເງິນຫວຽດນີ້ລື່ນກັນຕັ້ງເປັນ 10 ເທົ່າ. ຊຸມນີ້ເງິນດົງກັບເງິນກີບນີ້ເທົ່າກັນແລ້ວ. ອ້າວ ທ່ານຄິດເອົາຊັ້ນລະ ກໍແປວ່າປະເທດເຈົ້າຈະເລີນຂຶ້ນເນາະ. ຄົນເຂົາເຈົ້າກໍມາຫາກິນຢູ່ເມືອງລາວຫຼາຍຢູ່ ເຮັດການກໍ່ສ້າງບໍ ເຮັດການຕັດຫຼອກຕັດເລັບບໍ ທ່ານເຊັ່ນເນາະ ມາເປີດຮ້ານຂາຍເຄື່ອງຂາຍອັນນັ້ນນີ້ ແຕ່ລະບຸນແຕ່ລະບຸນກໍເຫັນ ບຸນທາດຫຼວງນີ້ ສຽງຈໍແຈ້ແຈ້ກັບສຽງຄົນຫວຽດນາມລະ ກໍຂາຍເຄື່ອງນຸ່ງອີ່ຫຍັງລະ ເຕັມ. ນີ້ວ່າຄົນເຂົ້າປະເທດເຮົາຫຼາຍ ຄັນວ່າປະເທດທີ່ທຸກຍາກ ຄັນວ່າຄົນເຂົ້າມາຫຼາຍແທ້ ກໍແປວ່າປະເທດລາວນີ້ຫາກິນສະບາຍຊັ້ນຕົວະເນາະ. ທຸກຊາດເຂົ້າໄປ ບໍ່ວ່າຢູທູບເບີ ບໍ່ວ່າຫຍັງ ໄປຫາກິນຢູ່ເມືອງລາວໝົດ. ຄົນຕ່າງປະເທດ Middle East ບໍ ອາເມລິກາບໍ ກໍຄືມີຄົນສະວີເດັນຜູ້ໜຶ່ງຫັ້ນລະ ເປັນຢູທູບເບີ ໄປຫາກິນຢູ່ເມືອງໄທ ສະດວກສະບາຍມາກ. ບັດກັບໄປສະວີເດັນ ກໍແບບຂ້າພະເຈົ້າ ບໍ່ມີຄົນເບິ່ງ ກໍໄດ້ກັບໄປໄທຄືນ ໄປເຮັດຄລິບ ລາວອອກປາກເອງລາວ ອັນນີ້ນະ ຂ້າພະເຈົ້າເຫັນຄລິບລາວແລ້ວ ລາວອອກປາກເອງລາວ. ປະເທດ ແຕ່ວ່າປະເທດເຮົານີ້ ຫຼືປະເທດໄທ ຫຼືວ່າແຖວເອເຊຍນີ້ ມີລົດນິຍົມຫຼາຍກວ່າປະເທດຊັ້ນຕົວະເນາະ. ໃຜໆກໍຢາກເຫັນຊັ້ນຕົວະເນາະ. ການສະຫຼຸບແລ້ວເນາະ ກໍຄວາມຈະເລີນກໍມີຫຼາຍລະພີ່ນ້ອງເດີ ບ້ານເຮົາເດີ ມີຄວາມຈະເລີນມີຫຼາຍເນາະ. ຖ້າວ່າທ່ານຜູ້ໃດບໍ່ໄດ້ໄປກໍຂໍເຊີນນັ້ນລະເນາະ ຂໍເຊີນ. ເວົ້າມາຮອດນີ້ກໍເກືອບຮອດຊົ່ວໂມງແລ້ວ ຕາມເບິ່ງນີ້ນະເນາະ ກໍພໍດີ ກໍຫິວນອນພໍດີ ກໍຊິໃຊ້ເວລານີ້ນອນໃຫ້ມັນລຶ້ງເນາະ. ກໍ 10 ໂມງປາຍ ກໍຂໍຂອບໃຈທີ່ທ່ານເຂົ້າມາຊົມເນາະ. ກໍຢ່າລືມກົດໄລ້ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນະພີ່ນ້ອງເດີ. So don't forget to like, comment and subscribe please ເນາະ. ກໍກ່ອນຈະປິດຄລິບເນາະ ກໍເສື້ອຊຸດນີ້ກໍປີ 2022 2023 ຂ້າພະເຈົ້າໄປເຮັດຄລິບຢູ່ເມືອງລາວ ແລ້ວກໍໄປສ້າງເສື້ອໂຕນີ້ຂຶ້ນມາ ໃຫ້ລູກໃຫ້ຫຼານປະມານ 100 ກວ່າໂຕລະ. ຂ້າພະເຈົ້າຊິໃສ່ວ່າ ທ່ອງທ່ຽວລາວເນາະ 2022 2023 ເປັນເສື້ອທີ່ວ່າຈາກບໍລິສັດຂອງຫຼານເນາະ ຄືປາດຖະໜາການພິມ ເພິ່ນມີບໍລິສັດພິມເສື້ອ ຂ້າພະເຈົ້າກໍໄດ້ເຮັດເສື້ອນີ້ເພິ່ນອອກມາໃນບຸນປີໃໝ່ລາວເນາະ. ເພິ່ນຊິເວົ້າໄປຊີ້ລະ ທ່ອງທ່ຽວລາວເນາະ Travel ລາວ 2022 2023 ທາງຫຼັງນີ້ຊິແມ່ນໃສ່ຮ້ານປາດຖະໜາການພິມເນາະ ກໍເປັນບໍລິສັດຂອງຫຼານຊາຍ ທີ່ວ່າເຮັດເສື້ອນີ້ຂຶ້ນມາ ກໍເອົາມານຸ່ງ ກໍຍັງຢູ່ປະເທດລາວປະມານ 100 ກວ່າໂຕນີ້ລະ ກໍເກົ່າແລ້ວລະ ແຕ່ 2023 ເນາະ ກໍບໍ່ເປັນຫຍັງ ກໍເປັນທີ່ລະລຶກ ກໍມີທຸງລາວ ກັບທຸງອາເມລິກາເນາະ ແລ້ວຫຼາຍຄົນກໍຍັງຕິຕຽນທຸງນີ້ຢູ່ເນາະ ວ່າເອົາມາໃຊ້ເຮັດຫຍັງເນາະ. ຫຼາຍຄົນກໍວ່າຄັນຍ້ອນທຸງໂຕນີ້ລະຈຶ່ງໄດ້ໜີຈາກປະເທດ ຫຼາຍຄົນກໍເວົ້າເນາະ. ດຽວນີ້ເຂົາເຈົ້າໃຊ້ໝົດແລ້ວຢູ່ອາເມລິການະ ບຸນປີໃໝ່ລາວ ແຕ່ລະລັດ ແຕ່ລະລັດເຂົາເຈົ້າກໍໃຊ້ ມີທຸງຢູ່ແລ້ວເນາະ. ມັນໝົດສະໄໝແລ້ວເດ້ພີ່ນ້ອງເນາະ ຄືເວົ້າລະ ໝົດສະໄໝແລ້ວ. ທ່ານຊິໄປເອົາທຸງຊ້າງສາມຫົວຂຶ້ນໄປໃສ່ອັນນ່າ ສະຫະປະຊາຊາດກໍບໍ່ໄດ້ແລ້ວເນາະ ມັນທຸງອັນນີ້. ອັນນີ້ບໍ່ຢາກເວົ້າເລື່ອງການເມືອງຫຼາຍ ກໍເວົ້າແຕ່ຕົວຢ່າງພີ່ນ້ອງຟັງຊື່ເນາະ ກໍໄປຕາມຍຸກຕາມສະໄໝ ເຖົ້າແລ້ວເນາະ. ເອົາ ນອນຫຼັບຝັນດີພີ່ນ້ອງ ພົບກັນຄລິບໜ້າ. See you next clip. Bye.